າກເຫັນໜ້າລູກເມຍຫຼາຍ ໃຫ້ລູກເມຍມາຢ້ຽມ. ໄຫ້ ໄຫ້ແລ້ວ ທາງນີ້ໄຫ້ແລ້ວ. ລູກບຸນມານັ້ນ ໃຫ້ຫາຂອງກິນນຳເດີ ຖ້າມາບໍ່ໄດ້ ກໍໃຫ້ຝາກນຳເຂົາ ຖ້າເປັນໄປໄດ້ ຢາກໃຫ້ຝາກເງິນນຳແດ່ ພໍໄດ້ໃຊ້. ທ້າຍສຸດບໍ່ມີຫຍັງຫຼາຍເດີລູກ ຮັກລູກເມຍຫຼາຍ ຈາກທ້າວຕົ້ນ. ໄຫ້ແລ້ວພີ່ນ້ອງເອີຍ ນ້ຳຕາພັງຍາວໆ ບາດທີນີ້ ໂອ້ຍ ໄຫ້ແລ້ວ ໄຫ້ແລ້ວ. ຟ້າໄຫ້ນະ ບຸນກໍຊຶມນຳເລີຍນະ ເນາະ. ເອີ ລຸງກໍຊຶມຄືກັນເດ້ພີ່ນ້ອງເອີຍເນາະ. ໂອ້ຍ ນ້ຳຕາຕົກເລີຍ ຢູ່ນຳກັນເລີຍ ໄຫ້ເລີຍບາດທີນີ້. ແມ່ຢູ່ເທິງ ແມ່ກໍໄຫ້ຢູ່ເທິງ ຜູ້ລົງມາຊ່ຳບໍ່ໄດ້ ແມ່ກໍໄດ້. ເອົາ ມື້ອື່ນກໍໄດ້ໄປຮອດແຫຼະ ມື້ອື່ນກໍໄດ້ໄປຢ້ຽມແຫຼະ ມື້ອື່ນນະ. ບໍ່ເປັນຫຍັງ ມື້ອື່ນນ້ອງບົວມາຮອດສວນແລ້ວກະ ເພາະວ່າມື້ອື່ນສຸມອ້າຍກໍຊິໄປຢ້ຽມພໍ່ແຄະຄືກັນ ພໍ່ເຖົ້າຄືກັນນະ. ແລ້ວບໍ່ຈັກທາງໄປທາງມາລະ ດຽວເຮົາຊິພາເຂົາໄປຢ້ຽມຢູ່ຂ້າງໃນເດີ. ໂດຍ. ມີແຕ່ມາຮອດສະຫວັນແລ້ວໂທຫາກັນພໍດີແຫຼະ. ໂອ້ຍ ໃຊ້ ບ່າວບຸນເອົາກະດາດທິຊຊູມາແດ່ບຸນເອີຍ. ໂອ້ຍ ເຊັດກ່ອນຂ້ອຍກໍໄດ້ ໄຫວລະ ເນາະ. ມັນກໍຄ່ອຍຢູ່ແລ້ວ. ອ້າວເນາະ ອັນນີ້ແບບວ່າພໍ່ຍັງນະບຸນເອີຍ ຄືເຮົານີ້ມັນພໍ່ແມ່ບໍ່ຍັງນະ ມັນຫາທາງໄປຢ້ຽມບໍ່ໄດ້ເດ້. ໄປຢ້ຽມ ໄປຢ້ຽມກໍຈັກຊິພໍ້ໄດ້ບໍ່? ເອີ ນີ້ຫາທາງໄປຢ້ຽມບໍ່ໄດ້ເດ້ພໍ່ແມ່ເຮົານະ ຊິບອກໄວ້ຫັ້ນ. ອັນນີ້ນີ້ແບບວ່ານ້ອງໆເພິ່ນຍັງດີເດ້ ແບບວ່າລາວບໍ່ໄດ້ຈາກກັນ ກໍຈາກກັນທັງດ້ວຍເປັນຊື່ໆ ແບບດ້ວຍຄວາມຈຳເປັນອີ່ຫຍັງໃດ ມັນກໍຍັງໄປຢ້ຽມໄປຢາມກັນໄດ້. ແຕ່ຄືເຮົານີ້ ໂອ້ຍ ພີ່ນ້ອງເອີຍ ຕອນເພິ່ນຢູ່ນຳນີ້ເພິ່ນ ເປັນເວລາໃດໃສ. ສະບາຍດີລູກທີ່ພໍ່ຄິດຮອດ ເປັນແນວໃດໃສ ບອກ ສະບາຍດີຢູ່ບໍ່? ແຕ່ ແຕ່ວ່າພໍ່ຢູ່ ເປີດຄລິບມາ ພີ່ນ້ອງເອີຍເນາະ ກຳລັງອັນວ່າອ່ານຈົດໝາຍພໍ່ຝາກມາໃຫ້ເບິ່ງ. ໄປຢ້ຽມ ບ່າວບຸນມາອ່ານແດ່ ລຸງເຮົາອ່ານເປັນ ອ່ານ ໄດ້ຍິນບໍ່ບ່າວບຸນ? ອ່ານຈົດໝາຍພໍ່ຂຽນອອກມາແຕ່ໃນເຮືອນຈຳ ອ່ານບໍ່ໄດ້ ນ້ຳຕາພັງຍາວໆ ບາດນີ້. ເອົາ ອ່ານບໍ່ອອກ ອ່ານບໍ່ອອກ. ໃສບ່າວບຸນ ເຈົ້າລອງເດີ ອ່ານໃຫ້ນ້ອງຟັງແດ່ຫາ. ຈົດໝາຍພໍ່ຕິ. ສະບາຍດີລູກທີ່ພໍ່ຄິດຮອດ ເປັນແນວໃດໃສ. ສະບາຍດີເດີ. ໂດຍ ສະບາຍດີເດີ. ເອົາ ສະບາຍດີເດີນ້ອງເດີ. ເອົາ ສະບາຍດີອີກຮອບໜຶ່ງເນາະ. ຂ້ອຍກໍອ່ານໜັງສືບໍ່ອອກເນາະ. ຄັນວ່າໜັງສືນັ້ນໃຄເດ້ ໜັງສືຂຽນນີ້ຂ້ອຍຍັງງົງຂ້ອຍເນາະ. ຂຽນນີ້ຫ້ວຍ ລາຍມືລາວບໍ່ນີ້ນະ? ແຕ່ລະບ່າວບຸນໄປຢ້ຽມມື້ວັນຄານແຫຼະ. ແມ່ນລາຍມືລາວບໍ່? ສະບາຍດີລູກທີ່ພໍ່ຄິດຮອດ ເປັນແນວໃດ? ສະບາຍດີຢູ່ບໍ່? ໃຜປາດ ຂອງໃຜສຸດ? ຂອງຂ້ອຍບໍ່? ຂອງຂ້ອຍໃນກະເປົາ ຢ່າມັນດອກ. ສ່ວນພໍ່ເອງກໍສະບາຍດີຢູ່. ນີ້ເດີ ເພິ່ນຕອບມາເນາະ. ແຕ່ວ່າພໍ່ຢາກໃຫ້ລູກໄປຢ້ຽມພໍ່ແດ່. ພໍ່ຢູ່ກັບໃຜນີ້ນະ? ພໍ່ວ່າຈັນບໍ່? ແມ່ນບໍ່? ແມ່ນແຫຼະ. ພໍ່ຢູ່ກັບ ລູກເຮົາກໍອ່ານບໍ່ຢາກອອກໃນໜັງສືຂຽນເນາະ. ໃຫ້ແລ້ວບໍ່? ບໍ່ອ່ານນະເຈົ້າເນາະ. ເອົາມັນຈົບ ພໍ່ລາວກຳລັງໃຫ້ໄປຢ້ຽມ ພໍ່ລາວຢູ່ກັບໃຜ? ນີ້ກັບມາອັນຫຍັງ ຫ້ອງດຽວ ຫ້ອງດຽວເນາະ ລາວກັບມາຢູ່ຫ້ອງດຽວບໍ່? ໂອ້ຍ ຂ້ອຍກໍອ່ານຍາກຢູ່ເດ້ ໂຕມັນເລັກນ້ອຍ ແລ້ວກະໜັງສືຂຽນນີ້ ອ່ານຖືກແດ່ ບໍ່ຢາກຖືກແດ່. ຂ້ອຍຍອມ ຂ້ອຍກໍໜັງສືຂຽນ ຂ້ອຍຍອມແລ້ວເດ້ ເນາະ ຄຳລາຍມືຂ້ອຍຊິອ່ານອອກຢູ່. ເນາະ ເອົາ ໂຕໃດຂ້າມໄດ້ກໍພໍຂ້າມ ຂ້າມກໍຂ້າມ ມັນບໍ່ໄດ້ຕໍ່ເນື່ອງຊ້ຳເນາະ. ຕ້ອງໃຫ້ບໍ່ຕູນ ບໍ່ຕູນ ປະທານກໍບໍ່ປານໃດນະ ປະທານກໍ ແລ້ວກໍຄືພວກ ຂ້ອຍກໍຢາກອ່ານ ບໍ່ຢາກອອກປານໃດ ເຈົ້າອ່ານອອກຢູ່ບໍ່? ໄດ້ຢູ່ຕິ ເອົາ ລອງເບິ່ງ. ອັນນີ້ຄືຈົດໝາຍຝາກມານຳບ່າວບຸນສາລະວັນບໍ່? ໂດຍ ແລ້ວບ່າວບຸນສົ່ງມາໃຫ້ນ້ອງເພິ່ນ ວ່າຢ້ານວ່າພໍ່ລາວຊິຝາກໃຫ້ນ້ອງເອົາຫຍັງລົງໄປຝາກລາວແດ່ ໃຫ້ຫຍັງແດ່ນະ. ລາວກັບມາຢູ່ຫ້ອງດຽວຊະບໍ່? ເອົາດັງໆ ໂອ້ໂຫ ມັນຢາກອ່ານຍາກຢູ່ ເພາະວ່າບາງໂຕ ບາງສັບ ບາງສັບມັນອັນນີ້ ມັນຕິດກັນ ມັນຕິດກັນ ເວົ້າງ່າຍເຮົາ ກໍຢູ່ກັບບ່າວ ບ່າວມາບໍ່? ອ້າວ ຫ້ອງດຽວກັບບ່າວມາ ຄືພໍ່ວາຈັນຫັ້ນແຫຼະ. ລາວຊື່ມາບໍ່? ແມ່ນ ພໍ່ວາຈັນນີ້ເຂົາເອີ້ນມາທັນ. ຖ້າວ່າບໍ່ຈັກທາງໄປມາໃຫ້ຖາມເບິ່ງນຳລູກລາວຫັ້ນເດີ. ພໍ່ຢາກເຫັນ ພໍ່ຢາກເຫັນ ພໍ່ຢາກເຫັນໜ້າລູກ. ພໍ່ຢາກເຫັນໜ້າລູກ ໃຫ້ລູກໄປຢ້ຽມ. ໂອ້ຍ ພີ່ນ້ອງເອີຍ ມີຜູ້ອາສາອ່ານມັນຈົດໝາຍເກັ່ງໆນີ້ໄຄດອກ. ຂ້ອຍຍອມ ຂ້ອຍເວົ້າອີ່ຫຼີ ບ່າວບຸນເອີຍ. ບໍ່ ຖ້າໜັງສືຂຽນອັນນີ້ນະ ແມ່ນ ອ່ານງ່າຍຢູ່. ຄັນໂຕໜັງສືທີ່ແບບເຂົາພິມມານະ ມັນອ່ານງ່າຍ ຄັນໜັງສືພິມນະ. ໂອເຄ. ໃຫ້ບ່າວບຸນ ໃຫ້ບ່າວບຸນອ່ານ. ໃຫ້ບ່າວບຸນ ໃຫ້ບ່າວບຸນອ່ານ. ໃຫ້ລາວອ່ານໃຫ້ຟັງກໍໄດ້ ລາວອັນຊິຄ່ອງແຄ້ວກວ່າ. ບ່າວບຸນສາລະວັນລາວໜ້າຈະອັນນີ້ຢູ່ ເພາະວ່າຂ້ອຍບໍ່ ເວົ້າງ່າຍຂ້ອຍບໍ່ເກັ່ງ ຂ້ອຍຢາກລືມໝົດແລ້ວ. ແມ່ນ ເພາະເຮົາໄປເກັ່ງໃນຢູ່ຝັ່ງໄທພຸ້ນເນາະ ອູເນາະ. ໜັງສືລາວນີ້ກໍສັບມັນກໍ ບ່າວບຸນ ອ່ານໃຫ້ນ້ອງຟັງແດ່ ເພາະວ່າລຸງເຮີມຖ່າຍຄລິບຢູ່ນີ້ ນ້ອງອ່ານບໍ່ ລາວອ່ານບໍ່ຢາກອອກປານໃດ ເຈົ້າອ່ານ. ໂດຍ ແມ່ນ ຂ້ອຍກໍອ່ານໄດ້ແຕ່ຊ່ຳນັ້ນແຫຼະ. ໂດຍ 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 ອ່ານໃຫ້ຟັງແດ່ ອ່ານໃຫ້ຟັງແດ່. ຂ້ອຍກັບບ່າວບຸນນີ້ເບິດຄວາມສາມາດແລ້ວ. ຕັ້ງໃຈເອົາ. ຈາກຕົ້ນບ້ານແກ້ງຄອງ ເມືອງເຊໂປນ ສົ່ງເຖິງ ແລະ ລູກເມຍຂອງທ້າວຕົ້ນບ້ານແກ້ງຄອງ. ສະບາຍດີລູກ ພໍ່ຄິດຮອດລູກຫຼາຍ ເປັນແນວໃດ ສະບາຍດີຢູ່ບໍ່? ສ່ວນພໍ່ເອງກໍສະບາຍດີ ແຕ່ວ່າພໍ່ຢາກໃຫ້ລູກໄປຢ້ຽມພໍ່ແດ່ ພໍ່ຢູ່ກັບບຸນມາ ບຸນມາຄືພໍ່ບ່າວຈັນ ຫ້ອງດຽວກັນ. ຖ້າວ່າບໍ່ຈັກທາງໄປມາໃຫ້ຖາມເບິ່ງລູກລາວເດີ ພໍ່ຢາກເຫັນໜ້າລູກເມຍຫຼາຍ ໃຫ້ລູກເມຍມາຢ້ຽມ. ໄຫ້ ໄຫ້ແລ້ວ ທາງນີ້ໄຫ້ແລ້ວ. ລູກບຸນມານັ້ນ ໃຫ້ຫາຂອງກິນນຳເດີ ຖ້າມາບໍ່ໄດ້ກໍໃຫ້ຝາກນ ສຸດ ບໍ່ມີຫຍັງຫຼາຍເດີລູກ ຮັກລູກເມຍຫຼາຍ ຈາກທ້າວຕົ້ນ. ໄຫ້ແລ້ວພີ່ນ້ອງເອີຍ ນ້ຳຕາພັງຍາວໆ ບາດທີນີ້ ໂອ້ຍ ໄຫ້ແລ້ວ ໄຫ້ແລ້ວ. ພາໄຫ້ນະ ບຸນກໍຊຶມນຳເລີຍນະ ເນາະ. ລຸງກໍຊຶມຄືກັນນະ ພີ່ນ້ອງເອີຍເນາະ. ໂອ້ຍ ນ້ຳຕາຕົກເວີຍ ຢູ່ນຳກັນເລີຍ ໄຫ້ເລີຍບາດທີນີ້. ແມ່ຢູ່ເທິງ ແມ່ກໍໄຫ້ຢູ່ເທິງ ຜູ້ລົງມາຊ່ຳບໍ່ໄດ້ ແມ່ກໍໄດ້. ເອົາ ມື້ອື່ນກໍໄດ້ໄປຮອດແລ້ວ ມື້ອື່ນກໍໄດ້ໄປຢ້ຽມແລ້ວ ມື້ອື່ນນະ. ບໍ່ເປັນຫຍັງ ມື້ອື່ນນ້ອງບົວມາຮອດສະຫວັນແລ້ວກະ ເພາະວ່າມື້ອື່ນສຸກອ້າຍກໍຊິໄປຢ້ຽມພໍ່ແຂກຄືກັນ ພໍ່ເຖົ້າຄືກັນຫັ້ນນະ. ແລ້ວບໍ່ຈັກທາງໄປທາງມາລະ ດຽວເຮົາຊິພາເຂົາໄປຢ້ຽມຢູ່ຂ້າງໃນເດີ. ໂດຍ. ມີແຕ່ມາຮອດສະຫວັນແລ້ວໂທຫາກັນພໍດີແຫຼະ. ໂອ້ຍ ໃຊ້ ບ່າວບຸນເອົາກະດາດທິຊຊູມາແດ່ບຸນເອີຍ. ໂອ້ຍ ເຊັດກ່ອນຂ້ອຍກໍໄດ້ ໄຫວລະ ເນາະ. ມັນກໍຄ່ອຍຢູ່ແລ້ວ. ອ້າວເນາະ ອັນນີ້ແບບວ່າພໍ່ຍັງນະບຸນເອີຍ ຄືເຮົານີ້ມັນພໍ່ແມ່ບໍ່ຍັງນະ ມັນຫາທາງໄປຢ້ຽມບໍ່ໄດ້ເດ້. ໄປຢ້ຽມ ໄປຢ້ຽມກໍຈັກຊິພໍ້ໄດ້ບໍ່? ເຮົານີ້ໄປຫາທາງໄປຢ້ຽມບໍ່ໄດ້ເດ້ ພໍ່ແມ່ເຮົານະ ຊິບອກໄວ້ຫັ້ນ. ອັນນີ້ນີ້ແບບວ່ານ້ອງໆເພິ່ນຍັງດີເດ້ ແບບວ່າລາວບໍ່ໄດ້ຈາກກັນ ກໍຈາກກັນທັງດ້ວຍເປັນຊື່ໆ ແບບດ້ວຍຄວາມຈຳເປັນອີ່ຫຍັງໃດ ບາງແຫ່ງໄປຢ້ຽມໄປຢາມກັນໄດ້ ແຕ່ຄືເຮົານີ້ ໂອ້ຍ ພີ່ນ້ອງເອີຍ ຕອນເພິ່ນຢູ່ນຳນີ້ ເພິ່ນຊິເຮັດດີ ຫຼືເພິ່ນເຮັດບໍ່ດີນຳຈັ່ງໃດ ເຮົາກໍຕ້ອງເຄົາລົບເພິ່ນຢູ່ແລ້ວເນາະ ບຸນເນາະ. ເພິ່ນເປັນພໍ່ເປັນແມ່ເຮົາ ມີລູກບາງຄົນເນາະ ພີ່ນ້ອງ ກໍແບບວ່າເຮັດບໍ່ດີກັບເພິ່ນຢູ່ນະ ແຕ່ວ່າ ໂອ້ ລຸງກໍເລີຍວ່າ ຕອນມີເພິ່ນຢູ່ນຳຫັ້ນ ຖືວ່າດີແລ້ວ ມີຫຍັງປຶກສາເພິ່ນ. ໂດຍ ໂດຍ ມີແຕ່ຕາມນີ້ເດີ ທາງບ່າວບຸນ ນ້ອງບົວເດີ. ໂດຍ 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 ໂດຍ. ຂ້ອຍກະຊິໄປຢ້ຽມຄົນເຈັບຄົນປ່ວຍຄົນໄຂ້ ຂ້ອຍໄປນອນເຝົ້າກ່ອນ ມື້ແລງກໍໄດ້. ພຸ້ນແຫຼະ ຂ້ອຍລົງພຸ້ນແຫຼະ ບ່າວບຸນເອີຍ ຂ້ອຍກໍຊິໄດ້ໄປຢ້ຽມລາວຄືກັນຫັ້ນແຫຼະ ຂ້ອຍກໍໄດ້ ຂ້ອຍຍັງບໍ່ໄດ້ໄປຢ້ຽມພໍ່ລຸງລາວຈັກເທື່ອເລີຍ. ຊິລົງໄປ ວ່າຊິລົງໄປມື້ແລງ ວ່າຊິລົງໄປ ອັນວ່າ ຫາຊ່ວງຄ່ຳໆນີ້ແຫຼະ ຟັງເບິ່ງວ່າຊິລົງໄປໄດ້ບໍ່. ທາງໃຜລະ? ໂດຍ ສະບາຍດີ ສະບາຍດີ. ໂດຍ. ໂດຍ. ແມ່ອ່ານຫຼາຍໆເດີ. ດຽວນ້ອງງົວ. ໂດຍ. ພໍ່ລຸງລາວກໍປ່ວຍ ພີ່ນ້ອງເອີຍ ຢູ່ທາງບ້ານພຸ້ນກໍຄື ໂອເຄ. ເວົ້າງ່າຍ ເວົ້າພາສາບ້ານເຮົາກໍຊອມໃຈຢູ່ ຈັກໃຈຊິຂາດມື້ໃດວ່າຊັ້ນວ່າ. ທັງບ່າວຈັນ ບ່າວບຸນ ສາລະວັນ ທັງລຸງກໍເປັນຫຼານລາວຄືກັນແຫຼະ ມີແຕ່ວ່າຊິໃຫ້ລົງໄປ ມື້ອື່ນອາດຊິໄປຢ້ຽມລາວ ໄປເບິ່ງໄປແຍງກັນແຫຼະເນາະ ເວລາເຈັບເປັນເອັນອຸ່ນ ພີ່ນ້ອງເອີຍ. ລຸງກໍບໍ່ໄດ້ໄປຢ້ຽມແຕ່ເຫິງແລ້ວລະ ລົງໄປມື້ອື່ນຊິແວະພະລານກ່ອນ ແລ້ວກໍຊິເລີຍລົງໄປບ້ານເລີຍ. ພໍດີແຫຼະ ນ້ອງຫົວກໍລົງມື້ອື່ນ ນ້ອງຫົວເນາະ. ໂດຍ. ມື້ອື່ນກໍໄດ້ພໍ້ໜ້າກັນ ມື້ອື່ນນີ້ຊ້ຳຊິໄຫ້ໃສ່ກັນ ມື້ອື່ນນີ້ເນາະ. ໃນຮອບ 3 ປີບໍ່ນາງ? ໂດຍ. ຄືຕອນທີ່ເຖົ້າແມ່ລາວໄປຢ້ຽມ ເອົາ ຕອນເຈົ້າເຮັດວຽກຢູ່ສະຫວັນ ເຈົ້າກໍບໍ່ໄດ້ໄປຢ້ຽມບໍ່? ບໍ່ ເພາະວ່າບໍ່ມີເວລາເດ້ ເຮົາເຮັດວຽກແຕ່ເຊົ້າ ແລ້ວກໍເລີກວຽກ 6 ໂມງ. ເສົາອາທິດກໍເລີຍບໍ່ໄດ້ຢຸດ. ແມ່ນ ບໍ່ມີມື້ພັກ. ອໍ ບໍ່ມີມື້ພັກເລີຍ. ແມ່ນ. ເວົ້າງ່າຍໆກໍຄືຕອນນ້ອງລົງໄປສະຫວັນກໍລົງໄປຢູ່ ແຕ່ວ່າເຮົາບໍ່ຮູ້ວ່າມື້ຢ້ຽມມື້ໃດ ມື້ອັນນີ້ມື້ໃດ. ໂດຍ. ຊິເຂົ້າໄປແບບໃດ ຊິຕິດຕໍ່ໃຜກ່ອນ ອີ່ຫຍັງຊີ້ເນາະ. ບໍ່ ຄັນວ່າເຮົາບໍ່ເຄີຍນີ້ເຂົ້າໄປກະມັນກະຢາກຍາກແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ເພາະວ່າເຮົາຖາມເພິ່ນແລ້ວ ເພິ່ນກໍບໍ່ຢາກແລ່ນໃຫ້ເຮົາຫັ້ນແຫຼະ ເວົ້າງ່າຍໆຊະ. ມີແຕ່ ເວົ້າງ່າຍໆ ເວົ້າເລື່ອງເງິນໄວ້ກ່ອນຊະ. ຄັນເວົ້າເລື່ອງເງິນກະຄືນີ້ກ່ອນ. ເພາະວ່າ ໂອ້ ຢູ່ສະຫວັນຫັ້ນກໍບໍ່ຮູ້ນະວ່າມື້ຢ້ຽມມື້ໃດ ເພາະວ່າເຂົາເຈົ້າກໍບໍ່ຮູ້ຄືກັນ. ກຳລັງຊຶ້ງຢູ່ ຕອນຊຶ້ງມາກ່ອນ. ໂອ້ຍ ສຸດຍອດເລີຍ. ເວົ້າງ່າຍວ່າເຮົາເຂົ້າໄປກະຢູ່ສະຫວັນກະ ເຮົາບໍ່ຮູ້ວ່າມື້ຢ້ຽມມື້ວັນທີຫຍັງ ວັນຫຍັງ. ໂດຍ. ມັນກະຊິມີຢູ່ສອງມື້ ພີ່ນ້ອງເອີຍ ວັນອັງຄານ ແລ້ວກະວັນພະຫັດ ສອງມື້ນີ້ແຫຼະ ອາທິດໜຶ່ງ. ຮະ? ບໍ່ສຽງເຂົ້າມາບໍ່? ຮະ ຈັກໃຜໂທມາຫາຂ້ອຍ ບ່າວບຸນເອີຍ. ມື້ກີ້ນີ້ກໍໄດ້ ນ້ອງເພິ່ນກຳລັງຊຶ້ງໆຢູ່ ສຽງໂທລະສັບຈັກແມ່ນຫຍັງມາຍົມມາຍີ ພີ່ນ້ອງ ຍວດໆຢູ່. ໂອ້ຍ ໂພດໂພ. ຢ່າເລີຍ ບ່າວບຸນເອີຍ ຂ້ອຍກັບເຈົ້າໄປນຳກັນ ອ່ານໄລ່ແຕ່ປ້າຍບ້ານເຂົາຫັ້ນແຫຼະ ຄັນວ່າ ຄັນຈົດໝາຍຂຽນມາ ຂ້ອຍຍອມໂລດ ຂ້ອຍ ໂອ້ຍ ແຮງກະເຕັກ ຂ້ອຍຍັງເຕັກ ພີ່ນ້ອງເອີຍ ແບບວ່າ ຄືເຮົາ ຄຳສັບມັນນະ ເວົ້າງ່າຍວ່າເຮົາເປັນຄຳສັບໄທຫຼາຍກວ່າຄຳສັບລາວນະ ພີ່ນ້ອງ ແບບວ່າຂຽນເປັນພາສາລາວບັດແຮງຍາກກວ່າພາສາໄທຊ້ຳ ເພາະວ່າບໍ່ໄດ້ຮຽນໜັງສືຫັ້ນເດ້ ບໍ່ໄດ້ຮຽນຢູ່ບ້ານ ບໍ່ໄດ້ຮຽນພາສາລາວ ຮຽນກໍຊິໄດ້ ປ.3 ປ.4 ນີ້ ມັນຊິພໍຂີ້ໝາຫຍັງເນາະບຸນເນາະ ປ.3 ອອກໄປແລ້ວກໍອັນນີ້ ຫົວຍັງຈົບ ປ.5 ບໍ່ຫົວໂຕ ປ.3 ຄືກັນ. ໂອ້ ມາແລ້ວພີ່ນ້ອງເອີຍ ໂອ້ຍ ລົມພັດລົມເພໄປຊັ້ນເດ້ ມາທາງພີ້ມື້ນີ້ເນາະ. ໃສ ໃສ ໂອ້ ຕຶມໆ ມາເລີຍ. ໂອ້ ເຂົ້າໄດ້ເນາະ ລາວກໍເນາະ ມັນຢາກແຫ້ງເດ້ເນາະ. ປໍ ລົດໄຖຄາເມື່ອຄືນນີ້ ບໍ່ບຸນເດ້ ຄາຢູ່ໃສ? ຄາຢູ່ທາງອອກເນາະ ນາງເນາະ. ກິນເຂົ້າກິນນ້ຳອີ່ມແລ້ວກໍອ່ານຈົດໝາຍພໍ່ ບັດນີ້ນ້ຳຕາພັງຍາວໆ. ໂອ້ຍ ຍັງໄຄຕ້ອງກິນເຂົ້າກິນນ້ຳແລ້ວລະ. ແມ່ ບໍ່ແມ່ນນັ່ງໄຫ້ຢູ່ຂີ້ຕາໄຟລະບໍ່ເຈົ້າຫັ້ນນະ? ມື້ອື່ນກໍຈະໄດ້ລົງໄປແລ້ວ. ເຮົາອັນວ່າເອົາເບີໃຫ້ ດຽວໃຫ້ນ້ອງຫົວໂທໄປຖາມເພິ່ນວ່າເພິ່ນອອກລົດຈັກໂມງມື້ອື່ນ. ໄດ້ແລ້ວລະເບີ ເຂົາເຈົ້າສົ່ງມາໃຫ້ໄດ້ລະ. ມີແຕ່ວ່າເຮົາໂທຖາມເພິ່ນ ໂທບອກເພິ່ນວ່າເພິ່ນຖ້າ ລາວອອກເຊົ້າອີ່ຫຼີນະ ອອກແຕ່ 6 ໂມງ. ມີແຕ່ວ່າໃຫ້ໃຜໄປສົ່ງກໍໄດ້ ແຕ່ 5 ໂມງພຸ້ນແຫຼະ ໄປຮອດພຸ້ນກໍໃຫ້ມັນຮອດ 6 ໂມງເດີ. ລາວໄປໄວອີ່ຫຼີ ລຸງຍອມຮັບຢູ່ ລາວໄປຄາວດຽວຮອດ. ຈາກເຊໂປນໄປສະຫວັນນະເຂດ ແລ່ນປະມານ 6 ໂມງນີ້ ໄປຮອດພຸ້ນ 8 ໂມງປາຍ ພີ່ນ້ອງເອີຍ. ຮອດຄິວລົດສະຫວັນນີ້ປະມານ 8 ໂມງ 40 ປາຍນາທີນີ້ແຫຼະ ລາວແລ່ນລົດ 2-3 ຊົ່ວໂມງຮອດເລີຍ. ເພາະວ່າເຂົາເຈົ້າບໍ່ໄດ້ຮັບຄົນປານໃດເດ້ ເຂົາເຈົ້າສົ່ງເຄື່ອງເດ້ ເຈົ້າແລ່ນຮັບສົ່ງໄມ້ຟອຍ ສົ່ງພວກປາໝຶກອີ່ຫຍັງຊີ້ນະ ເຂົາເຈົ້າລົງໄປຮັບຢູ່ພຸ້ນ ແລ້ວກໍເຂົາເຈົ້າຂຶ້ນມາພີ້ແຕ່ເຊົ້າ ເຂົາເຈົ້າກໍເລີຍແລ່ນລົງໄປ ແລ່ນຂຶ້ນມາໄວ. ມັນກໍຊິໄວຕໍ່ຊຸເຈົ້າເອງຫັ້ນແຫຼະ ລົງໄປຮອດພຸ້ນນີ້ 8 ໂມງ 9 ໂມງ ເຮົາກໍມີແຕ່ວ່າເຈົ້າລົງໄປກໍບອກໃຫ້ເຂົາເຈົ້າໄປສົ່ງຢູ່ຫຼັກ 6 ບອກວ່າໄປສົ່ງຢູ່ໂຮງພັກຫຼັກ 6 ຫັ້ນແຫຼະ ແມ່ນເຮືອນຈຳ ຫ້ອງຄຸມຂັງ ບອກວ່າໄປສົ່ງຢູ່ຄຸມຂັງຫຼັກ 6 ລາວກໍຊິແວະເຂົ້າໄປດອກ ເພາະວ່າຈັ່ງໃດລາວກໍແລ່ນເຂົ້າຕະຫຼາດຢູ່ແລ້ວ ມັນທາງຜ່ານພໍດີ. ໄປຖ້າເຂົາບໍ່ບຸນບໍ່ຈັນຢູ່ຫັ້ນ. ຈັ່ງໃດກໍມີແຕ່ວ່າໃຫ້ເພິ່ນໄດ້ພາເຮົາເຂົ້າໄປ ເພາະເຂົາເຈົ້າເຄີຍເຫັນໜ້າເຫັນຕາເຂົາບໍ່ບຸນບໍ່ຈັນແລ້ວ ມັນກໍຊິງ່າຍຂຶ້ນ. ຄັນບໍ່ເຄີຍເຫັນເຮົາຊີ້ ມັນກໍຊິຍາກນະ ເຮົາຖາມແລ້ວເພິ່ນກໍມີແຕ່ຢາກໄດ້ເງິນ. ມີແຕ່ວ່າຊີ້ແຜ່ນນີ້ກັນ. ແມ່ນ ເພາະວ່ານອກຈາກເຮົາເອົາເງິນໃຫ້ ເວົ້າງ່າຍໆຊະ ເຮົາເງິນໃສ່ຊອງໃສ່ຫຍັງໃຫ້ ແລ້ວກໍເພິ່ນກໍຊິຮອດຢູ່. ອັນນີ້ກໍໄດ້ ມີແຕ່ວ່າມີເງິນກໍຕຽມໄປນຳ ພໍໄດ້ຍື່ນໃສ່ມືລາວ ພໍໄດ້ຊື້ແຟັບສະບູ ຢາສີຟົງສີຟັນຫັ້ນແຫຼະ. ບາງເທື່ອຍາດຕິພີ່ນ້ອງບໍ່ໄປຢ້ຽມກໍລຳບາກແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ລຳບາກໝ່ອງໃດ? ເພາະວ່າເຮົາກໍຢາກໃຊ້ເຄື່ອງພວກນີ້ ເຮົາກໍຕ້ອງຊັກເສື້ອຜ້າໃຫ້ໝູ່ ພໍ່ບຸນເດ້. ແມ່ນ ຜູ້ຍາດເຂົາເຈົ້າມາຢ້ຽມເລື້ອຍ ພວກເຂົາເຈົ້ານີ້ນະ ກໍບໍ່ໄດ້ແມ່ນວ່າຖືກຕີຖືກນັ້ນດອກ ແຕ່ວ່າຄືເຮົາລຳບາກ ຍອມເມື່ອຍຫັ້ນແຫຼະ ຕ້ອງເຮັດງານໃຫ້ໝູ່ ໝູ່ຈັ່ງໃຫ້ເຮົາໃຊ້ນຳຫັ້ນນະ. ແຕ່ວ່າຄືເຮົາຢາກໄດ້ເງິນ ລະຈ້າງຊັກເສື້ອໂຕເທົ່າໃດ ຄືຢາສູບຢາຫຍັງຊີ້ກະ ຜູ້ໃດສູບຢາກະຊອງໜຶ່ງກະປະມານສອງຊຸດສາມຊຸດພຸ້ນຈັກ ຈ້າງຊັກຢາເດ້ ບໍ່ແມ່ນ ຈ້າງຊັກເສື້ອຜ້າເພື່ອໄດ້ຢາສູບ. ອັນນີ້ຄືທາງອ້າຍຮັກລຸງແຫຼະ ພີ່ນ້ອງເອີຍ ລາວກໍເຄີຍເຂົ້າໄປຢູ່ໃນເຮືອນຈຳຫຼັກ 6 ຫັ້ນແຫຼະ. ຄັນຢາກສະບາຍແດ່ກໍຄື ຊ່ອຍໝູ່ເຮັດ ແລ້ວວ່າຄັນບໍ່ໄດ້ໄປຢ້ຽມ ຫົວໄກ່ໂຕເຕະກັນນັ້ນນະ ພຸ້ນ ພີ່ນ້ອງເອີຍ ເອົາແລ້ວ. ແມ່ນໄກ່ເຈົ້າບໍ່ນະ? ແມ່ນບໍ່? ໂຕໃດໄກ່ໂຕ? ອັນໂຕເຫຼືອງໆ ນັ້ນໄກ່ເຂົາເຈົ້າບໍ່? ໂຕແລ່ນນັ້ນໄກ່ໂຕບໍ່? ໂຕນີ້ໄກ່ໂຕບໍ່? ອັນຊື້ມາໃໝ່ບໍ່ນາງ? ຊື້ແລ້ວຕອນນັ້ນ. ມາແຕ່ທາງໃດບໍ່ຊຽງ? ມາແຕ່ເຮືອນອາເຈືອງ. ໂດຍ ມື້ອື່ນບໍ່ຊື້ທີ່? ມື້ອື່ນ ມື້ອື່ນ ມື້ອື່ນເນາະ ຕອນທ່ຽງ. ອໍ ໂດຍ ໂດຍ ທາງອຳນາດຜູ້ປົກຄອງເລີຍ ໃຫ້ພໍ່ເພິ່ນອຳນາດມື້ອື່ນມາຊື້. ເອົາ ພີ່ນ້ອງ ເອີຍ ຈັນຂຶ້ນມາບໍ່ໄດ້ເດ້ ແມ່ນຢູ່ ມີແຕ່ວຽກມີແຕ່ງານ ປະກໍປະບໍ່ໄດ້ ຍັງວ່າຢູ່ວ່າ ຖາມເບິ່ງວ່າໄລ່ຢູ່ວ່າ ຈັກວ່າຊິໄດ້ລົງໄປບໍ່ແລງນີ້ ຈັກຊິລົງໄປນອນພະລານບໍ່ ຈັກບໍ່ແລງນີ້ວ່າ ມື້ອື່ນກໍຊິມອບເຂົ້າໄປເຮືອນນ້ອງ ອີຫຍັງ ພອນ ນ້ອງພັນ ແລະ ເຮືອນເຂົາ ນ້ອງພອນ ເບິ່ງແລ້ວວຽກ ອັນວຽກແລ້ວນີ້ກໍຍັງໃນເມືອເບິ່ງເຂົ້ານຳເຂົາແດ່ ເຊົາແລ້ວເນາະ ບໍ່ເປັນຫຍັງດອກ ໂອ້ຍ ມື້ອື່ນກໍໄດ້ເຫັນໜ້າລາວແຫຼະ ລາວກໍສະບາຍດີຢູ່ ແຕ່ມັນກໍຄ່ອຍ ຮະ ໃຜເປັນຫຍັງ ວ່ານ້ອງເພິ່ນວ່າເພິ່ນຊິໄປຢ້ຽມພໍ່ມື້ອື່ນ ແຕ່ພໍດີວ່າພໍ່ລາວຂຽນຈົດໝາຍມາຫາ ແລ້ວກໍພາກັນອ່ານ ສາມຄົນສີ່ຄົນກໍອ່ານບໍ່ອອກເມື່ອກີ້ນີ້ ສົ່ງໄປໃຫ້ບ່າວບຸນສາລະວັນອ່ານໃຫ້ ເປັນໝູ່ອີກຈັກ ສົ່ງໄປໃຫ້ບ່າວບຸນສາລະວັນອ່ານອອກ ອ່ານໃຫ້ ແລ້ວກໍໄຫ້ກັນ ບາດນີ້ນ້ຳຕາພັງຍາວໆ ໂອ້ຍ ອົດເອົາແຫຼະຫຼ້າເອີຍ ຊຸມເຈົ້າຍັງໄຄໄດ໋ ແບບຊຸມເຈົ້າພໍ່ແມ່ຊຸມເຈົ້າຍັງຍັງຢູ່ ແບບວ່າເພິ່ນຍັງຍັງຢູ່ນຳເຮົານະ ຈາກກໍຈາກ ແບບວ່າເພິ່ນຍັງໄປຢ້ຽມໄປຢາມກັນໄດ້ ຄືລຸງນີ້ບໍ່ໄດ້ມີພໍ່ມີແມ່ນະ ບ່າວບຸນຄືກັນ ພໍ່ແມ່ລາວກໍບໍ່ມີ ຊິໄປຢ້ຽມກໍໄປຢ້ຽມບໍ່ເປັນ ໄປຢ້ຽມກໍຈັກຊິພໍ້ບໍ່ພໍ້ ໄປຢ້ຽມບໍ່ພໍ້ເນາະ ເພິ່ນໄປທາງໜຶ່ງ ເຮົາໄປທາງໜຶ່ງ ໂອ້ຍ ເຈົ້າໜ້າທີ່ກີດກັ້ນອີກແລ້ວເນາະ ໂອ້ ກີດກັ້ນ ຄົນລະທາງ ອ້າຍ ພີ່ນ້ອງເອີຍ ເອົາ ກິນເຂົ້າກິນນ້ຳຮຽບຮ້ອຍແລ້ວ ມີແຕ່ວ່າຊິຂໍໂຕເດີນທາງອອກໄປກ່ອນ ພີ່ນ້ອງເອີຍ ໄປເຮືອນນ້ອງຊາຍບໍ່ ບ່າວບຸນ? ໄປຢູ່ ເຂົ້າໄປເຮືອນນ້ອງຊາຍເນາະ ເອົາ ມີແຕ່ວ່າເອົາເບີໄວ້ເດີຫຼ້າເດີ ໄດ້ໂທຫາເພິ່ນ ມີແຕ່ວ່າບອກວ່າ ເຮົາຊິລົງໄປສະຫວັນແຕ່ເຊົ້າມື້ອື່ນ ຖ້າເຮົາໄດ້ບໍ່ ຫຼືວ່າບໍ່ຊັ້ນກໍ ຄັນເພິ່ນບໍ່ແລ່ນຂຶ້ນມາຮັບເອົາຢູ່ພີ້ ກໍມີແຕ່ວ່າຊຸມເຈົ້າຂີ່ລົດອອກໄປເນາະ ເພາະໄປແຕ່ເຊົ້າມັນກໍໄດ້ປຽບເຮົານີ້ແຫຼະ ຕື່ນແຕ່ເຊົ້າເອົາ ມື້ແລງກໍນອນແຕ່ເວັນ ມີຜູ້ບ່າວຜູ້ແພ້ວກໍຢຸດກ່ອນ ມື້ແລງໃຫ້ຈະຟ້າວຄຸຍ ນອນກ່ອນນະ ມີດອກ ເອົາ ມີແຕ່ວ່າສ່ຳນີ້ແຫຼະ ມີແຕ່ວ່າຊິເອົາເບີໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ ເອົາ ສະບາຍດີເດີ ຊັ້ນນາງເດີ ໂດຍ ເອົາ ພີ່ນ້ອງເອີຍເນາະ ເປີດຄລິບມານ້ຳຕາພັງຍາວໆ ກິນເຂົ້າແລ້ວ ນຶກວ່າເຜັດ ອັນວ່າອ່ອມປາດຸກ ບໍ່ແມ່ນເດ້ ພີ່ນ້ອງເອີຍ ຊຶ້ງໆ ລຸງກໍຈົນນ້ຳຕາຊຶມນຳເມື່ອກີ້ນີ້ກໍໄດ້ ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເນາະ ພີ່ນ້ອງເນາະ ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.